ໂອ້ ຖືກ ໂອ້ ຖືກບໍ່? ຮຽບຮ້ອຍອີກ ໂຕທີສາມພີ່ນ້ອງເອີຍ ຈັບ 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 ນີ້ມັນ ໂອ້ ມີແຕ່ຂີ້ຕົມໝົດ. ສະບາຍດີເນາະພີ່ນ້ອງເນາະ ມາມື້ນີ້ກໍພົບກັບຊ່ອງດາວຟີລິງເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ກໍພວກຂ້ອຍສອງຄົນກໍໄປໃຊ້ຊີວິດຢູ່ໃນປ່າເນາະ ໃຊ້ຊີວິດຢູ່ໃນປ່າເຕັມໆປະມານ 1 ວັນເນາະ ແລະ ອຸປະກອນກໍຄືມີພ້າ ແລ້ວກະມີເບັດເນາະພີ່ນ້ອງເນາະ. ອັນນີ້ມີເບັດ ແລ້ວກະມີກະທຸນນຳເນາະພີ່ນ້ອງເນາະ. ເຮົາຈະມາເບິ່ງວ່າໃຊ້ຊີວິດຢູ່ໃນປ່າຈະເປັນແບບໃດເນາະ ການຫາກອກຫາກິນກະຫາແຖວນັ້ນແຫຼະເນາະ. ແລ້ວກະມີເຂົ້າໜຽວນຳເນາະ ປະມານກະມາຕອນນີ້ກະປະມານ 6 ໂມງເນາະ ແລ້ວກະຊິເມືອປະມານ 6 ໂມງຄືເກົ່າເນາະ 6 ໂມງ 5 ໂມງແລ້ວກະຊິເມືອເນາະ. ໄປ ຈັ່ງໃດກະຝາກຕິດຕາມແດ່ເດີ ຝາກຮັບຊົມໄປນຳກັນເນາະ. ຕອນນີ້ກະຍັງຢູ່ທາງເນາະພີ່ນ້ອງເນາະ ກຳລັງໄປ ທາງມີແຕ່ຂີ້ຕົມເດີພີ່ນ້ອງເດີ. ໄປກັນສອງຄົນເນາະພີ່ນ້ອງເນາະ ຖ້າວ່າຝົນບໍ່ຕົກນີ້ກະຖືວ່າບຸນເນາະ ແຕ່ວ່າຖ້າຝົນຕົກນີ້ບໍ່ຈັກວ່າຊິໄປລີ້ຢູ່ໃສເນາະ ເພາະວ່າອຸປະກອນກະບໍ່ໄດ້ຖືຄົບເນາະ. ຜ້າບັດກໍບໍ່ມີເນາະ ຖ້າຝົນຕົກກໍມີແຕ່ວ່າຕາກຝົນເລີຍເນາະ ຫາບ່ອນລີ້ແຖວນັ້ນ. ແຕ່ວ່າຈຸດປະສົງທີ່ເຮົາຈະໄປກໍຄືຍັງບໍ່ທັນຮອດເນາະ ອັນນີ້ກໍກຳລັງຢູ່ກາງທາງທຸກຄົນ. ອັນນີ້ເອີ້ນວ່າໄຂ່ຂຽດເນາະ ບໍ່ແມ່ນໄຂ່ກົບ ນ້ອຍໆ ໄຂ່ຂຽດ. ໂອ້ ຄິດວ່າເຫັດປວກເນາະ ບໍ່ແມ່ນເນາະ ເຫັດອັນນີ້ເນາະ ເຫັດອັນນີ້ກິນບໍ່ໄດ້ ຮູ້ຈັກບໍ່? ກິນບໍ່ໄດ້ເນາະ. ຕອນນີ້ກະຮອດຫ້ວຍແລ້ວເນາະ ແຕ່ວ່າຫ້ວຍໂຕນີ້ຍັງເນາະ ຫ້ວຍໂຕນີ້ກະບໍ່ຄັກປານໃດເນາະ ຊິໄປຫ້ວຍໂຕພຸ້ນເນາະ ຫ້ວຍນ້ອຍກວ່ານີ້ອີກເນາະ ຫ້ວຍໃຫຍ່ໂຕນີ້ກະຢ້ານບໍ່ມີປາເນາະ ຢ້ານປາບໍ່ຫຼາຍ ແລ້ວມື້ໜ້າອີກຊິໃສ່ຫ້ວຍໂຕນີ້ເນາະ ໄປຫ້ວຍໂຕພຸ້ນກ່ອນ ໄປ. ໂອ້ ເສັ້ນທາງພີ່ນ້ອງ ໄປບໍ່ໄດ້ດອກ ລົດ ປະມານລົດໄຖ ລົດຊິງນີ້ນະ ໂອ້ ມີແຕ່ຂີ້ຕົມໝົດ ເສັ້ນທາງລຳບາກຫຼາຍເນາະ ຍາມຝົນນີ້ໂຄດລຳບາກເລີຍພີ່ນ້ອງ. ຄົນທີ່ເຮັດສວນມັນທາງນີ້ກໍ ໂອ້ ຖ້າວ່າຍາມຝົນນີ້ເຮັດບໍ່ໄດ້ເນາະ ເຮັດໄດ້ນະ ແຕ່ວ່າເອົາເມືອບໍ່ໄດ້ເນາະ ເພາະວ່າຂີ້ຕົມມັນຫຼາຍແຮງພີ່ນ້ອງ. ເບິ່ງນີ້ ຈັກຄວາຍ ໄປຈັກລົດ ແລ້ວກໍໄປຈັກງົວເນາະ ໄປທາງນີ້ເນາະ. ເບິ່ງທຸກຄົນ ເສັ້ນທາງເນາະ. ໂອ້ຍ ນີ້ເນາະທຸກຄົນເນາະ ຖືວ່າຫ້ວຍໂຕນີ້ແຫຼະຊິໃສ່ເນາະ ປາກໍຊິບໍ່ຫຼາຍແດ່ເນາະ ແຕ່ວ່າຈຳເປັນເນາະ ເພາະວ່າເຮົາກໍຫາກິນໄປຈັ່ງຊີ້ແຫຼະເນາະ ຮອດທີ່ວ່າຈຸດໝາຍປາຍທາງແລ້ວກໍຫາເລີຍເນາະ. ແລ້ວກໍບ່ອນທີ່ເຮົາຢາກຢູ່ກໍບໍ່ແມ່ນຢູ່ນີ້ເນາະພີ່ນ້ອງເນາະ ບ່ອນທີ່ເຮົາຊິຕັ້ງແຄມເນາະ ກໍໄປຢູ່ຫາແຖວເທິງຫັ້ນແຫຼະເນາະ ບ່ອນໃດງາມໆກໍຢູ່ແຖວນັ້ນແຫຼະ. ແຄມກໍບໍ່ມີຫຍັງດອກ ຖືວ່າຊິດັງໄຟເນາະ ເພາະວ່າຍຸງຫຼາຍເວີຍ ຫຼາຍຂະໜາດ ແລ້ວກໍຊິດັງໄຟ ຖ້າຖືກປາກໍຊິປີ້ງປາເນາະ ປີ້ງປາແລ້ວກິນຢູ່ປ່າເລີຍ. ໃຊ້ຊີວິດປະມານ 1 ວັນນີ້ເນາະ ວ່າຊິລອດຫຼືບໍ່ລອດເນາະ. ຄັນບໍ່ລອດກໍພາກັນເມືອເນາະ. ໄປ ເຮົາຊິໄປຮັບຊົມນຳກັນໄປ. ທຸກຄົນ ຕອນນີ້ກໍຖືວ່າລຽບຮ້ອຍແລ້ວເນາະ ໃສ່ເຫຍື່ອລຽບຮ້ອຍແລ້ວ. ໄປ ເຮົາຊິໄປໃສ່ຢູ່ນີ້ກ່ອນໄປ. ນີ້ເບິ່ງ ວິທີໃສ່ກໍຄືໃສ່ແນວນີ້ເລີຍເນາະພີ່ນ້ອງເນາະ. ໃສ່ແນວນີ້ເລີຍ ຄັນມີປາກໍມັນຊິຖືກຢູ່ດອກ. ມາອີກບັດນີ້ ນີ້ເນາະທຸກຄົນເນາະ. ນີ້ມາຖ່າຍບັດນີ້ມາ ໃສ່ແນວນີ້ເລີຍ. ກໍສອງຫຼັງພໍເນາະ ຢ້ານບໍ່ມີປາເນາະພີ່ນ້ອງເນາະ. ມາບ່ອນນີ້ອີກ ບ່ອນນີ້ເນາະ. ໂອ້ ກະວ່າຖືກຢູ່ດອກ. ໂອເຄ ຕອນນີ້ກໍແລ້ວແລ້ວເນາະ ຍັງຫຼາຍເນາະ. ໄປ ເຮົາຊິໄປໃສ່ຢູ່ເທິງອີກ ໄປ ເບິ່ງ ຊິໃຫ້ເພິ່ນໃສ່ເນາະ ຂ້ອຍຊິຈັບກ້ອງຖ່າຍໃຫ້ເພິ່ນ. ຕໍ່ເລີຍ ຕໍ່ເລີຍ ຕົວໝໍ້ກໍໄດ້ ຕົວໝໍ້ຄັກໆ ນີ້ນະ. ໄປ ໄປ ໄປເລີຍເນາະ ໄປຫາບ່ອນພັກເນາະພີ່ນ້ອງເນາະ ຫາບ່ອນ ຖືວ່າພື້ນທີ່ງາມໆ ເນາະ. ອັນນີ້ກໍ ໂອ້ ເຂົາເອີ້ນວ່າສະຫຼະເນາະ ສະຫຼະຫຼາຍ ພາສາຊົນເຜົ່າເນາະ. ງຽດງອດທຸກຄົນ ພາສາຊົນເຜົ່າວ່າງຽດງອດເນາະ. ຢາກຄືເຟິງເນາະ ພາສາລາວບໍ່ຮູ້ເນາະ ຈັກເຂົາເອີ້ນວ່າອີ່ຫຍັງເນາະ. ໂອ້ຍ ຊິລອດຢູ່ບໍ່ເນາະມື້ນີ້ເນາະ ຈັກຊິໄດ້ກິນຫຍັງແລ້ວບັດນີ້. ເບິ່ງຫ້ວຍກໍບໍ່ຊົງຊິມີປາດອກພີ່ນ້ອງ ເບິ່ງຕົວນີ້ ໜ້ອຍອີ່ຫຼີເນາະ. ເມື່ອຍບໍ່? ຍຸງກໍຫຼາຍເນາະ. ໂອ້ ໝາກອັນນີ້ເປັນຕາກິນເນາະ ແຕ່ວ່າກິນບໍ່ໄດ້ເນາະ. ໂອ້ ດົກຂະໜາດ ເບິ່ງ ຄືໝາກຕົວເຂົາຂາຍຢູ່ຕະຫຼາດ ແຕ່ກໍບໍ່ແມ່ນເນາະ ມັນເປັນເຄືອເນາະພີ່ນ້ອງເນາະ. ຖືວ່າຮອດແລ້ວເນາະ ກະຊິຕັ້ງແຄມບ່ອນນີ້ເນາະ ພັກຢູ່ນີ້ເນາະ ຊິໄດ້ດັງໄຟເນາະ ແລ້ວກະຖ້າເນາະ ອາດຈະກິນອາຫານເພນຢູ່ນີ້ເນາະ. ອາຫານຂອງເຮົາກໍຄືແບບ ຖ້າຄືໃສ່ເບັດຫັ້ນແຫຼະເນາະ ຄັນຖືກກະຖືວ່າໄດ້ກິນ ຄັນບໍ່ຖືກກະຖືວ່າບໍ່ໄດ້ກິນເນາະ. ຖືວ່າເຮົາມາລຸ້ນນຳກັນເນາະ ວ່າຊິໃຊ້ຊີວິດໃນປ່ານີ້ມັນລຳບາກສ່ຳໃດເນາະ. ຕອນນີ້ກະຫາຟືນເນາະ ດັງໄຟພີ່ນ້ອງ ຢາກກິນເຂົ້າແລ້ວ. ຕອນນີ້ກະດັງໄຟເນາະພີ່ນ້ອງເນາະ ເພາະວ່າຍຸງຫຼາຍເນາະ. ແລ້ວເຮົາຊິໄປເບິ່ງເບັດເນາະ ໄປເບິ່ງເບັດໂຕນີ້ ຄືວ່າໄດ້ເຫັນຢູ່ບາງຢ່າງນີ້ ຖືກບໍ່? ໂອ້ ໂອ້ ຄ່ອຍໆ ຄ່ອຍໆ ໂອ້ ລຽບຮ້ອຍແລ້ວເນາະ. ໂອ້ າເບິ່ງແບບນີ້ຄືບໍ່ມີປານະ ແຕ່ວ່າເຮົາໃສ່ເບັດນີ້ ຖືວ່າເຮົາແນມບໍ່ເຫັນເນາະພີ່ນ້ອງເນາະ. ໃສ່ ມັນຈະຫຍຸ້ນແລ້ວ. ນີ້ ປາກັງພີ່ນ້ອງ ນີ້ ປາກັງພີ່ນ້ອງເອີຍ ໄດ້ແລ້ວເນາະ ມາເລີຍ ເອົາ ເລີຍ ເລີຍ ເລີຍ. ໂອ້ໂຫ ຊິໄດ້ອາຫານດີເລີຍມື້ນີ້ເນາະ ຖືວ່າຄັນບໍ່ໄດ້ທັງລຸ່ມກະ ໂຕນີ້ກະຖືວ່າໄດ້ແລ້ວເນາະ ກະບໍ່ຢ້ານເນາະ. ໄປ ເຮົາຊິໄປລຸ້ນທາງລຸ່ມອີກເນາະ ກະເຮົາໄປຢາມເລີຍເນາະ. ຮອດບ່ອນເຮົາໃສ່ລົງຢາມເລີຍ ເບິ່ງ ເບິ່ງ ຖືກບໍ່? ໜຶ່ງ ລົງທີໜຶ່ງ. ໂອ້ ຖືກ ໂອ້ ໂອ້ ເບິ່ງດິ ບັກໃຫຍ່ພີ່ນ້ອງເອີຍ. ເບິ່ງ ຊິເບິ່ງໂຕນີ້ເລີຍ ໂຕນີ້ບໍ່ຖືກເນາະ. ໂອ້ ໂຕນີ້ບໍ່ໄດ້ ເອົາອີກເທື່ອເດີ ໄປຢາມໂຕນີ້ອີກເດີ ຊິຖືກບໍ່? ໂອ້ ໄດ້ແລ້ວ ມາແລ້ວ ມາແລ້ວເນາະພີ່ນ້ອງເນາະ ມາແລ້ວໂຕໜຶ່ງເນາະ ມາແລ້ວ ມາແລ້ວ ມາແລ້ວ. ໃສ່ ນີ້ ເບິ່ງ ເບິ່ງ ໂອ້ ໂອ້ຍ ປາກັງພີ່ນ້ອງ ປາກັງ ປາກັງ ໂຕໃຫຍ່ພີ່ນ້ອງ. ມາແລ້ວ ມາແລ້ວ ຕອນນີ້ກະສີ່ຫຼັງໄດ້ໂຕໜຶ່ງເນາະ ແລ້ວຂ້ອຍຊິຕັດພາບມາທີ່ເບິ່ງບາດດຽວເລີຍເນາະ ຈັກໜ່ອຍເນາະ. ຖ້າເບິ່ງໝົດແລ້ວກະຊິສັງລວມແລ້ວວ່າຖືກ ໃສ່ຫາຖືກແລ້ວເນາະ. ໃສ່ ມາທາງນີ້ເບິ່ງ ຊິຕັດພາບຈັກໜ່ອຍ ຖ່າຍບ່ອນສະຫຼຸບເລີຍເນາະ ເພາະວ່າປະຢັດເວລາເນາະ ມັນກະໄກເນາະ. ນີ້ກະຖືກອີກແລ້ວເນາະ ສອງໂຕເນາະ ຫ້າຫຼັງໄດ້ສອງໂຕ. ແບັດເຮົາກະຢາກໝົດແລ້ວ ຈັກໜ່ອຍຈັກທັນຈັກບໍ່ຊິຖ່າຍເນາະ. ຖືກບໍ່? ລຽບຮ້ອຍອີກ ໂຕທີສາມພີ່ນ້ອງເອີຍ. ຈັບ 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 ໄປລຸ້ນຕໍ່ອີກ ລຸ້ນຕໍ່ອີກພີ່ນ້ອງ. ໃຫຍ່ບໍ່? ໂອ້ ປາກັງເນາະ ສຸດໂຕແມ່ເນາະ. ໄປລຸ້ນຕໍ່ ລຸ້ນຕໍ່ອີກ ລຸ້ນຕໍ່ອີກ. ຖືວ່າຕອນນີ້ຮອບໜຶ່ງແລ້ວແລ້ວເນາະ ເສຍດາຍນະ ເຮັດຕົກໂຕໜຶ່ງເນາະ ໂຕໃຫຍ່ສ່ຳໂຕນີ້ແຫຼະ ນີ້ແຫຼະ ໂຕນີ້ແຫຼະ ຈັບມັນ ເຮັດຕົກໂຕໜຶ່ງ ຢ່າເນາະ ຫາບໍ່ເຫັນເນາະ ສ່ຳນີ້ແຫຼະໃຫຍ່. ໄດ້ຢູ່ຈັກໂຕ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ສອງ ຫົກ 12 ຄຳບໍ່ 13 ໂຕເນາະ. ໂອ້ ຖືວ່າມີອາຫານແລ້ວເນາະພີ່ນ້ອງເນາະ ມີອາຫານແລ້ວ ຕອນນີ້ກະມີອາຫານໄດ້ກິນແລ້ວ ກິນເຂົ້າທ່ຽງພີ່ນ້ອງ. ຄືຕອນນີ້ກະກຳລັງປີ້ງເນາະພີ່ນ້ອງເນາະ ປີ້ງກະປີ້ງບໍ່ຫຼາຍເນາະ ປີ້ງແຕ່ສີ່ໂຕເນາະ ເພາະວ່າສອງຄົນກິນເນາະ. ໂອ້ ແຊບໆ ພີ່ນ້ອງເອີຍ ຢູ່ປ່າເນາະ ລອດແລ້ວມື້ນີ້ ຢູ່ປ່າລອດແລ້ວພີ່ນ້ອງ ມີອາຫານການກິນແລ້ວ. ແລະນີ້ກໍຈະເປັນບ່ອນນ້ຳກິນເນາະພີ່ນ້ອງເນາະ ເພາະວ່າບໍ່ໄດ້ຖືນ້ຳມາເນາະ. ສຸກແລ້ວພີ່ນ້ອງເອີຍ ສຸກແລ້ວ ສຸກແລ້ວ. ໂອ້ ຄັກ.